ລະວັງເດີໂຕນີ້ເດີ. ໂອ້ຍ ຕາຍ ເອົາ ເປັນຈັ່ງໃດນະ? ເມື່ອຍ ເມື່ອຍ ເມື່ອຍໄຫຼກະຍ້ອຍ. ຫຼາຍດີ ມີແຕ່ໜ່ວຍໃຫຍ່ ຄັນໃຫ້ເອົາລົງເນາະ. ເອົາ ພໍຍົວເຂົ້າລົງທ້ອງຢູ່ບໍ່? ກິນບໍ່ເບິດ. ໂອ້ ມີແຕ່ໂຕງາມໆເລີຍ. ສະບາຍດີທຸກຄົນ ສະບາຍດີຕອນເຊົ້າໆນະ. ຄືມື້ນີ້ກໍຊິເຂົ້າປ່າເຂົ້າດົງຄືເກົ່າທຸກຄົນເອີຍເນາະ ໄປຊ້ອມໄວ້ກ່ອນ ເພາະວ່າເຮົາກໍບໍ່ໄດ້ຂຶ້ນເທິງ ໄປມື້ນີ້ກໍໄປກັນຫຼາຍຄົນເດ້ທຸກຄົນເນາະ ຄືວ່າຊິໄປຫາໝາກປ່າໝາກພາງນະທຸກຄົນເນາະ ໄປຫາກິນໝາກໄມ້ປ່າກ່ອນມື້ນີ້. ກຳລັງມາຮອດເຮືອນພານໃຫຍ່ ຈັ່ງໃດ ໄປບໍ່? ໄປຫັ້ນແຫຼະ ສະບາຍດີ ສະບາຍດີ. ໂອ້ ໄດ້ມີ ໂອ້ ບໍ່ເຫັນໜ້າເຫັນຕາ ຫຼໍ່ຂຶ້ນກວ່າເກົ່າເດີພານທອງ. ໂອ້ ຊິວ່າຊັ້ນທອນ. ໄປຫຼົບມາແຕ່ວ່າເຮົາມື້ນີ້. ຫຼົບມາເລີຍ. ມື້ອື່ນໃນງານໃຫຍ່ເດ້ ມື້ອື່ນ ງານໃຫຍ່. ໄປ ໄປ. ໂອ້ ຊິແລ້ວເລີຍເນາະ ປານນັ້ນວ່າຊິບໍ່ ອັນນີ້ ລົ້ມ ເອົາຄຸກຄານມາຫັ້ນແຫຼະນາຍພານເອີຍ. ເອົາຈົນແລ້ວເລີຍເນາະ ປີນີ້ເນາະ. ຈັກຊິໄດ້ຮອດໃສແຫຼະ ບັນດົງບັນໄດນີ້ກໍບໍ່ທັນໄດ້ແລ້ວ. ເຮືອນເພິ່ນກໍຊິແລ້ວແລ້ວເດ້ ເຮືອນເພິ່ນນີ້ ຖືວ່າຂຶ້ນປີນີ້ເລີຍບໍ່ນາຍພານ? ບໍ່ໄດ້ຂຶ້ນດອກປີນີ້. ອໍ ມີ ບັນໄດຫັ້ນເດ້ ກໍຍັງບໍ່ທັນໄດ້ໄດ້. ໂອ້ ຍັງເນາະ. ປະເພດບານປະຕູນີ້ເດ້. ຍັງບໍ່ທັນໄດ້ ໄດ້ມາໃສ່ແຕ່ວົງກົບນີ້ແຫຼະ. ໄດ້ຍິນວ່າເຂົ້າປ່ານີ້ ໝານອີ່ຫຍັງແດ່ໄປເບິ່ງໜຶ່ງ? ໂອ້ຍ ມັນບໍ່ໝານອີ່ຫຍັງນະ ບໍ່ໄດ້ແຕ່ກິນໃສ່ປາກ. ໂອ້ ໄປມັນໂຄບ ຝົນມັນເຊົາຕົກແຫຼະ. ເລີຍບໍ່ໝານຫຍັງ. ເຮົາໄປງວດນີ້ມັນຊິບໍ່ຕົກບໍ່ເນາະ? ອັນນີ້ຈັງຫວະ ນີ້ ພານທ່ຽງເພິ່ນກະໄປນະ ນີ້ໄປເກັບບັກປາງນະ. ໂອ້ ແຕ່ງໂຕຫຼໍ່ເດີມື້ນີ້ເຂົ້າປ່າ. ນີ້ທີມງານເຮົາຊິໄປມື້ນີ້ ເຂົ້າປ່າຫາກິນໝາກໄມ້ ກິນເຂົ້າປ່ານຳມື້ນີ້ ເຕັມທີ່ເບິດ. ຈັກຄົນເນາະ? 10 ປາຍ. ກະຕ່າກໍຊິເອົາຂຶ້ນມາ ກະຕ່າຕົວນີ້ກໍໄດ້. ກະຕ່າໄປແຍ່ໄຂ່ມົດແດງເດີ. ໂອ້ ໝໍຫອຍນີ້ ເອີຍ ເຮັດຈັ່ງໃດເອີຍ? ໂອ້ ກິນບໍ່ເຫຼົ້າ? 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 ກໍຄືເຮົາໄປມື້ນີ້ກໍໄປກັນຫຼາຍຄົນທຸກຄົນເລີຍເນາະ ແຕ່ວ່າເຮົາກໍຊິເອົາລົດໄຖຂຶ້ນໄປນະ ຂຶ້ນໄປຈອດໄວ້ຕີນພູນີ້ແຫຼະ ເຮົາກໍຊິຍ່າງຂຶ້ນໄປຕໍ່ ເພາະວ່າເຮົາກໍຊິໄປບໍ່ໄກປານໃດ ຢູ່ລະຫວ່າງປະມານ ຢູ່ລານໝິ່ນນີ້ແຫຼະທຸກຄົນ ປະມານ 3-4 ຫຼັກນີ້ແຫຼະ ເຮົາຊິໄປເນາະ ເພາະວ່າກົກບັກໄມ້ມັນຢູ່ແຖວນັ້ນ. ໂອ້ ມື້ນີ້ກໍແດດຂະໜາດ ມື້ນີ້ຈະແມ່ນແດດ ເທິງແດດເທິງຮ້ອນ. ໃສ່ແລ້ວໃຫ້ເມຍຖືກະຕ່າບໍ່? ໂອ້ ເອົາ ນີ້ທີມງານເຮົາ 10 ກວ່າຄົນພຸ້ນແຫຼະໄປ. ພຸ້ນແມ່ອ້ອຍ ເມຍພານໃຫຍ່ ໂອ້ຍ ບໍ່ໄດ້ເຫັນໜ້າເຫິງເລີຍ. ໃສລະເມຍພານເຜິ້ງ? ໂອ້ຍ ເຂົາຖືກະຕ່າກະແປງ ເຈົ້າຖືກະຖົງອັນນີ້. ບໍ່ໄຫວຖືກະຕ່າ ເອົາ ໄປ ຂຶ້ນ ຂຶ້ນ. ເຕັມລົດແລ້ວ. ຟ້າວເດີ ຟ້າວເດີ. ໄດ້ເບິດແລ້ວບໍ່? ໄປເລີຍ ໄປບາດ. ໂອ້ ລົດຈົນຊິບໍ່ໄປເລີຍວ່າ. ວ່າບໍ່ຈັກ ໄປ ເອົາຄັກໄດ. ໂອ້ຍ ໝໍນ່ະສູ້ຊີວິດໄດ້ໝໍນ່ະ. ໃສເຮືອນເພິ່ນຢູ່ໃສ? ໃສ? ນີ້ບໍ່ ຫຼັງນີ້ບໍ່? ສີເຫຼືອງນີ້. ອໍ ນີ້ບໍ່ ເຮືອນພານແອ? ບໍ່ເຫັນໃຜນະ. ເຂົ້າປ່າແລ້ວບໍ່ຈັກ ເຕັມຄັນລົດເລີຍທຸກຄົນເອີຍ. ພຸ້ນ ໂອ້ຍ ພຸ້ນ. ຮົາກໍໄປຈອດໄວ້ຕີນພູນີ້ແຫຼະລົດ. ຖືວ່າມື້ນີ້ເຮົາກໍຊິໄປຊ້ອມເບິ່ງ ເພາະວ່າມື້ອື່ນເຮົາກໍຊິເຂົ້າປ່ານະ ໄປເຂົ້າປ່າຫາກິນມື້ອື່ນນີ້. ມື້ນີ້ໄປຫາກິນໝາກໄມ້ກ່ອນມື້ນີ້ ກິນໝາກປາງ ຫຼືວ່າບັກເດືອຍໄກ່ ມັນສຸກແລ້ວແຫຼະປານນີ້ ເພາະວ່າມັນຮອດລະດູມັນແລ້ວທຸກຄົນເອີຍ. ໃບໝອກໃບໄມ້ກໍປົ່ງຂຽວງາມເບິດບາດນີ້. ກຳລັງຊິຮອດຕີນພູ ກຳລັງຊິຮອດຕີນພູທຸກຄົນເອີຍ. ໂອ້ ເພື່ອຊິຍ່າງຂຶ້ນວິດນີ້ ອາກາດແຕ່ລະມື້ນີ້ກໍຮ້ອນ ຮ້ອນທຸກຄົນ. ນີ້ກໍຄືພູຄຳເຕີຍນະ ເຮົາຂຶ້ນມື້ອື່ນນີ້ ເຮົາຊິຂຶ້ນດົງຕະລຸງພຸ້ນທຸກຄົນເນາະ. ເຮົາຊິຂຶ້ນພຸ້ນ ເພາະວ່າເຮົາຊິເອົາລົດໄຖຂຶ້ນນະ ໄປເຕັມທີມງານເຮົາຄືເກົ່າ ປະມານເກົ້າຄົນ 10 ຄົນພຸ້ນແຫຼະ ຊິຂຶ້ນມື້ອື່ນ. ແຕ່ວ່າມື້ນີ້ເຮົາກໍມາຊ້ອມເບິ່ງກ່ອນ ຊ້ອມຍ່າງ ເຮົາ ຫຼັງຈາກເຮົາບໍ່ໄດ້ຍ່າງເຫິງເດ້ ຊິມາຊ້ອມເບິ່ງມື້ນີ້ ຈະຫາກິນໝາກໄມ້ກ່ອນ ແຕ່ວ່າກໍໄປບໍ່ໄກດອກ ຄືນາຍພານວ່າຫັ້ນແຫຼະ ປະມານ 3-4 ຫຼັກໄປ. ເຮືອນລົດກໍຈົນຫັກເລີຍ ຄົນເຮົາຫຼາຍໂພດ. ໂອ້ຍ ເຊັດ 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 ສະມາອຽງແຮງແທ້ ເຊັດ ເຊັດ ລະວັງເດີໂຕນີ້ເດີ. ໂອ້ຍ ຕາຍ ເອົາ ເອົາ ເຮັດ ເຮັດ. ນີ້ ລົດເຮົາກໍຊິຈອດໄວ້ນີ້ແຫຼະບາດນີ້. ໂອ້ຍ ທີມງານເຮົາມີແຕ່ຜູ້ໜັກໆເລີຍ ເຮືອນລົດກໍຈົນເພ. ບໍ່ໜັກແຕ່ພານໃຫຍ່ຜູ້ດຽວນີ້ແຫຼະ ນີ້ເພິ່ນທຳງານຫຼາຍນີ້. ເປັນຫຍັງແລ້ວພາກັນໃສ່ຢົມໃສ່ຢາບັດນີ້? ປ້ອງກັນໄວ້ກ່ອນ ປ້ອງກັນ ປ້ອງກັນໄວ້ກ່ອນ ດຽວເມື່ອຍແລ້ວມັນຊິບໍ່ທັນ. ຄັກອີ່ຫຼີໄດ໋ຢາ ຫອມດີ ຫອມເຢັນ. ເອົ້າ ໂຕນີ້ກໍຄືທາງຂຶ້ນພູນະ ໂຕນີ້ ຫຼັງຈາກເຮົາບໍ່ໄດ້ມາເຫິງແຫຼະ ເກືອບເດືອນພຸ້ນນະທຸກຄົນ ເຮົາບໍ່ໄດ້ມາອັນນີ້ ເຮົາກໍຊິຍ່າງຂຶ້ນນີ້ ເພື່ອຊິຍ່າງວິດນີ້ກໍເກືອບເຄິ່ງຊົ່ວໂມງພຸ້ນແຫຼະ ເພື່ອຊິວິດນີ້. ໄປ ລຸຍ ບັດນີ້ ໄດ້ຖັງອັນໜຶ່ງ ຖັງນີ້ເຮົາກໍຊິໄປໃສ່ໝາກປາງນະ ຖ້າວ່າເຮົາໃສ່ກະສອບ ຫຼືວ່າໃສ່ຖົງນີ້ມັນຈະເລະ ຖ້າເຮົາໃສ່ຖັງນີ້ມັນຈະບໍ່ເລະທຸກຄົນເນາະ ຄືວ່າມັນກໍຊິເປັນໜ່ວຍງາມໆ ໜ່ວຍປົກກະຕິນະ. ໄປ ໂອ້ ເພື່ອຊິຍ່າງວິດນີ້ທຸກຄົນ. ພຸ້ນ ບ່າວຄຳດາເພິ່ນກໍບໍ່ເຄີຍຍ່າງຈັກເທື່ອເດ້ນີ້. ຄັ້ງ ໂອ້ ແມ່ນ. ໃຄແຕ່ວ່າບໍ່ໄດ້ເຈຍຂອງໜັກເນາະ. ເມຍພານເຜິ້ງໄປກ່ອນແລ້ວ. ພັກຜ່ອນກ່ອນທຸກຄົນເອີຍ ເມື່ອຍແລ້ວ. ມາໄດ້ປະມານ 50 ແມັດ 60 ແມັດນີ້ ເມື່ອຍທຸກຄົນ ພັກຜ່ອນກ່ອນ. ໂອ້ ພຸ້ນ ທີມງານກຳລັງຍ່າງຂຶ້ນມາ. ບໍ່ແມ່ນພັກໜຶ່ງ ຂ້ອຍເຊົາເມື່ອຍ ຂ້ອຍເມື່ອຍແຮງ. ໄປຕໍ່ບາດນີ້ ໄປ ເພື່ອຊິຮອດທຸກຄົນ ເພື່ອຊິໄດ້ກິນໝາກໄມ້ນີ້ ຖືວ່າເມື່ອຍເດ້. ນັ້ນແຫຼະ ເຮົາກໍບໍ່ໄດ້ຍ່າງເຫິງ ນານໆມາຍ່າງທີໜຶ່ງນີ້ ມັນ ໂອ້ຍ ເມື່ອຍຂະໜາດ. ນີ້ ພານໃຫຍ່ຄືຊິບໍ່ເມື່ອຍດອກ ພານໃຫຍ່. ເມື່ອຍຈັ່ງໃດ? ໂອ້ຍ ເມື່ອຍຈັ່ງໃດ? ຂະໜາດພານຮຽງເຂົ້າໃໝ່ປ່າມັນນະຍັງບໍ່ເມື່ອຍ. ໂອ້ ສອງສາມຮອບແລ້ວຄືນນີ້ກໍໄດ້. ກໍຊິຍ່າງລາກທ້າຍໝູ່ຫັ້ນ. ໄປ ອີຫຍັງໄດ້ນີ້? ກະຖັງ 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 ເພື່ອຊິຂຶ້ນວິດນີ້ ໂອ້ຍ ສູງຂະໜາດໃດນີ້ ຫຼືວ່າເປັນພັກສຸດທ້າຍນີ້ ພັກສູງອີ່ຫຼີ ພັກໂຕນີ້. ເກັບ ເກັບ ເກັບໄປໃຫ້ພານຮຽງໜຶ້ງໃສ່ປາໃຫ້ກິນເດີ. ຍັງອີກ ບໍ່ເຫິງ ມັນກໍວິດແລ້ວນີ້ ຂຶ້ນເລີຍ ຊິຮອດຖ້ຳແອແລ້ວ ໄປພັກບ່ອນເຢັນໆ ຫຼັງຮອດຫຼັງພູ ເບິ່ງ ຊິຖາມເບິ່ງແຕ່ລະຄົນເປັນຈັ່ງໃດລະ. ເອົ້າ ເປັນຈັ່ງໃດລະ? ເມື່ອຍ ເມື່ອຍ ອະໄລກໍຍ່ອຍ. ເບິ່ງ ເມຍພານເຜິ້ງນີ້ ເປັນຈັ່ງໃດເມຍພານເຜິ້ງນີ້? ພໍມາຢູ່ ພໍມາ. ໂອ້ ບໍ່ຄຶດດອກເມຍພານເຜິ້ງນີ້. ເບິ່ງ ເອົາຄົນໃໝ່ ຄົນໃໝ່ບັດນີ້. ຄັ້ງແລກໃນຊີວິດຂຶ້ນພູນີ້. ເອົ້າ ຈັ່ງໃດລະ? ກໍໂອເຄຢູ່. ໂອເຄຢູ່. ເອົ້າ ເປັນດົນແລ້ວເນາະ. ເອີ ກໍຕ້ອງມາກິນນະ. ນີ້ຜູ້ໃໝ່ນີ້. ເອົ້າ ຈັ່ງໃດ? ເຕັມຄາລາເບວ ຂາສັ່ນຈົກໆ. ນີ້ຄືວ່າຄັ້ງແລກໃນຊີວິດເພິ່ນຂຶ້ນນີ້. ເອີ ມາ ລອງເບິ່ງ. ເອີ ຈັ່ງໃດລະອຸ້ມ? ເມື່ອຍ. ເມື່ອຍ. ພານໃຫຍ່ນີ້ຄືຊິບໍ່ເມື່ອຍຕິ? ຊິໄດ້ລອຍ ນັ້ນແຫຼະ ທຳງານໂອ້ຫຼາຍ ວ່າຈະທຳຫຼາຍງານໂອ້. ກໍວ່າຢູ່ ມັນອົດບໍ່ໄດ້. ເຈົ້າເບິ່ງຜູ້ຍິງເຂົາໜ້າເບັ່ງຕາຕຶງ ທຳເທົ່າໃດເຂົາແຕ່ອ້ວນຂຶ້ນ ອ້ວນຂຶ້ນ. ເອົາໃຫ້ເຂົາຕາຍ ຕົວເອງຕາຍກ່ອນ. ໄປ ໄປ ບາດນີ້ ໂອ້ ໄດ້ກະແປງອັນໜຶ່ງ. ໂອ້ ທີມງານຍ່າງກ່ອນເບິດເດ້. ໂອ້ຍ ເຂົ້າປ່າຍາມທຸກຄົນເອີຍ ແມງຂີ້ສູດຂີ້ນາກ ຈະແມ່ນມັນຫຼາຍ. ຖືວ່າອີກເດືອນໜຶ່ງນີ້ ໃບໄມ້ໃບຕອກນີ້ກໍຊິຂຽວ ຫຼືວ່າຊິໜາຕຶບຄືເກົ່າ. ເຮົາກໍຊິໄດ້ຍ່າງສຳບາຍ ບາດນີ້ມັນກໍຊິບໍ່ຮ້ອນນະ. ຖືວ່າຊ່ວງນີ້ກໍຢາກຮ້ອນແດ່ ເພາະວ່າມັນກໍຝົນບໍ່ຄ່ອຍຕົກນະ ບໍ່ຕົກຈັກເທື່ອເລີຍແຫຼະຝົນນີ້. ປ້າອ້ອຍກັບລົງໄທຊິແມ່ນຄືກັນ ເວົ້າຫຼາຍດີ ແບບມັນຊິໄດ້ມາຢູ່ນຳກັນເນາະ. ເວົ້ານ້ຳໄຫຼນ້ຳຖ້ວມ. ໃສລະ ເຮົາຢູ່ໃສລະ? ບັກກ້ອງເຫຼືອງເຫັນແລ້ວບັດນີ້ ເຮົາເອົາຫຍັງເດ້ ຊິຕົວບໍ່ຈັກ. ໃສລະ? ເນີ້ຍມັນເຫົ່າງ່ອງໆຢູ່. ໃສລະ ເຮົາຢູ່ໃສລະ? ເຫັນບໍ່? ຫຶ. ໄລ່ໄປເລີຍບໍ່ຈັກ. ເຫົ່າຫຍັງວະ? ເບິ່ງ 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 ເຂົ້າໄປເບິ່ງກ່ອນ. ໂອ້ຍ ໝູບໍ່ຈັກ ນີ້ເດ້ຮອຍມັນນີ້. ໂອ້ຍ ໝູ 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 ນີ້ ນີ້ ມັນຫຍ້ຳໄປ. ເວີຍ ນີ້ ມາໄລ່ໝູ ມາໄລ່ໝູ. ນີ້ ຮອຍແຕກໄປເລີຍ. ໃຫ້ນະພະ ນີ້ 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 ໂທ້ ນີ້ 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 ຖືວ່າເຮົາມານຳທາງນີ້ກະບັກທອງເຫຼືອງໄລ່ໝູທຸກຄົນ ໝູທອກນະ ພຸ້ນ ແລ່ນໄປພຸ້ນເລີຍ. ໂອ້ ຄືວ່າແຫຼະ ກະບັງເຮົາກໍບໍ່ໄດ້ຖືເນາະ ເຮົາມາແຕ່ໂຕນະ ເພາະວ່າເຮົາມາຫາກິນໝາກໝອກໝາກໄມ້ ກິນໝາກໄມ້ຄືລີງມື້ນີ້. ຕອນນີ້ກຳລັງເຂົ້າລົງທຸກຄົນເອີຍ ແຕ່ວ່າເຂົ້າລົງກໍໄຄແດ່ ມັນເຢັນທຸກຄົນ. ເຮົາຢູ່ນອກຫັ້ນ ໂອ້ຍ ຮ້ອນແດດຂະໜາດ ເທິງຮ້ອນເທິງເອົາ. ນີ້ ດົງໃຫຍ່ດົງຕຶບ ນີ້ ດົງໜອງອຽນ ນີ້ ໄມ້ນີ້ມັກຫັກໃສ່ແຕ່ທາງເດ້ທຸກຄົນ. ນີ້ ໂອ້ ບໍ່ຈັກຫຼາຍວ່າ ມັນຫັກເອງເດນີ້. ເບິ່ງຕິໄມ້ນີ້ ຫັກລົງມາແຕ່ເທິງ. ບ່ອນອື່ນມັນບໍ່ຫັກໃສ່ ຫັກໃສ່ແຕ່ທາງຄົນທ່ຽວນີ້. ຈັ່ງວ່າໄປປ່າໄປດົງນີ້ລະວັງແຕ່ງ່າໄມ້ໃນທາງນີ້ແຫຼະ. ຕອນນີ້ເຮົາກະກຳລັງຮອດລານໝິ່ນທຸກຄົນເດີ. ນີ້ ນີ້ລານໝິ່ນ ຄືເຫງື້ອຫີນໂຕນີ້ນີ້ ເຫງື້ອຫີນໂຕນີ້ ຍາມຝົນຍາມຫຍັງຊາວບ້ານເພິ່ນຊິມາພັກຢູ່ນີ້ນະ ພັກຫາຢູ່ຫາກິນແຫຼະເນາະ ຫຼືວ່າຫາກະຮອກກະແຕ ຫຼືວ່າລ່າບັກເຫວີເນາະ. ເພິ່ນຂຶ້ນມາເພິ່ນກໍຊິພັກແຖວນີ້ແຫຼະ ເພິ່ນເກັບຜັກໜອກຜັກໜາມ. ໂອ້ຍ ສັງເດມາເຮັດ ສົງໄສໜູເດ້ນີ້ ໜູມັນຈະມາຫຼິ້ນຝຸ່ນໄຟນີ້ແຖວນີ້. ເອົ້າ ຍັງອີກບໍ່ໄກ. ໃສນາຍພານ ໃສ ໄປທາງໃດລະ? ໄປທາງນີ້ບໍ່? ຫ້ວຍ ໂອ້ ຢ້ານວ່າໄປທາງອາລາ ໂອ້ ແມ່ນເນາະ. ໂອ້ ໄປທາງເສັ້ນໃໝ່ເດ້ທຸກຄົນ. ແມ່ນບໍ່ ກົບເດໄກ່? ໂອ້ ເດໄກ່ກໍໂລນໝົດເລີຍ. ນີ້ ບັກເດືອຍໄກ່ ໂອ້ຍ ຈົນໂດນຈົນເນົ່າເບິດນີ້ ນີ້ ບັກເດືອຍໄກ່ນີ້ ໂອ້ ບໍ່ແລ້ວກໍ ຖ້າວ່າ ຊ່ຳເຈົ້າຢາກໄດ້ຫັ້ນແຫຼະ ຄົນບໍ່ວຸ່ນບໍ່ວາຍນີ້ ໝູມັນຈະອອກມາກິນນະ. ນີ້ ຫຼານໝິ່ນທຸກຄົນເອີຍ ນາຍພານກໍບໍ່ເຄີຍມາຈັກເທື່ອນະ ຫຼານໝິ່ນ ນີ້ຫຼານມັນ ຖືວ່າທາງໂຕເຮົາກາຍໄປກາຍມາ ຖືວ່າສົນຂອງມັນນະ ສົນຫຼານໝິ່ນໂຕນັ້ນ ໂຕນີ້ແມ່ນຫຼານຂອງແທ້ມັນເລີຍ ໂຕນີ້ ພຸ້ນ ໂອ້ ຄັ້ງແລກໃນຊີວິດເດ້ ຂຶ້ນມາຫຼານໝິ່ນ ຫຼານກໍຊັນຂຶ້ນຂະໜາດ ພຸ້ນ ຊັນຂຶ້ນໄປເລີຍ. ໂອ້ຍ ບັກເດືອຍໄກ່ ມັນຍັງນ້ອຍຢູ່ທຸກຄົນເອີຍ ນີ້ ຍັງບໍ່ທັນສຸກຊ້ຳຈູນີ້ ນີ້ ຍັງນ້ອຍໆຢູ່ ໝາກບໍ່ໃຫຍ່ ມັນກຳລັງເລີ່ມເປັນ ຄືວ່າ ຖ້າວ່າອັນນີ້ ເຮົາເອົາເມືອຕຳສົ້ມນີ້ກໍແຊບເດ້ທຸກຄົນ ໃສ່ບັກຂາມສຸກຫຼາຍໆ. ໂອ້ ດອກໄມ້ທຸກຄົນເອີຍ ນີ້ງາມຂະໜາດທຸກຄົນ ນີ້ດອກກະເລົານະ ນີ້ເຂົາເອີ້ນເກາະດອກກາກະເລົານີ້ ນີ້ດອກງາມຂະໜາດ ໂອ້ຍ ຢູ່ຫຼັງພູ ຖືວ່າແນມມານີ້ກະມີແຕ່ຕົ້ນດຽວນີ້ແຫຼະທຸກຄົນ ອົງອາດກວ່າໝູ່ເນາະ ຖືວ່າງາມ ນີ້ເປັນຜັກພູ ໂຕນີ້ມັນກະເປັນຜັກລານນະ ຂຶ້ນໄປເທິງນີ້ເປັນລານໃຫຍ່ທຸກຄົນນີ້ ໃສ່ກົບບັກປາງ ໂອ້ ໂອ້ ຫັ້ນບໍ່ບັກປາງ ຫັ້ນເດ້ ຫັ້ນເຫຼືອງຮຸ່ງຢູ່ຫັ້ນ ມັນຊິເບິດແລ້ວນີ້ ຫັ້ນເດ້ບັກປາງ ຫັ້ນເດ້ ຫັ້ນເດ້ ໂອ້ຍ ໃສ່ບັກປາງນີ້ ເບິ່ງໃຫ້ຊິມແດ່ເບິ່ງ ໂອ້ ເຂົາຮ້ານບາງໜຶ່ງນີ້ໄດ໋ເນາະ ໂອ້ຍ ເຂົາເຈົ້າຮ້ານບາງໜຶ່ງ ເບິ່ງຊິມມັນກ່ອນ ຫວານ ໂອ້ຍ ມັນຄ້າງບໍ່ນີ້ ປາ ເຮົາແຮ່ງແຜເຮົາເຊົາອົງໜຶ່ງນີ້ ໄມ້ຕົກໃສ່ນີ້ ຊິບໍ່ຕົກເພີ່ມອີກບໍ່ນີ້ ໂອ້ຍ ນັ່ງຢູ່ກັບມັນໂລດ ບໍ່ເຫັນນີ້ ເດີ ເດີ ເດີ. ລະວັງຫົວເດີ ລະວັງຫົວເດີ. ນີ້ ເອົາ ໂອ້ຍ ມັນຊິຮ່ວງເບິດແລ້ວ ມັນເນົ່າແລ້ວ. ມື້ເຮົາມາຫັ້ນເຫຼືອງ ຂ້ອຍເສຍ ໃສແລ້ວບໍ່ເຫັນພໍ່ໝາກ ຈະໄປກິນສອງໜ່ວຍ ວ່າຊິກິນມາແຊບໆ ບໍ່ເຫັນພໍ່ໝາກ. ແມ່ ມື້ນະຂ້ອຍມາກໍເອົາວຽງ ທັນໄດ້ກິນ ບໍ່ຖືກໃດ ບໍ່ທັນສຸກ ບໍ່ໄດ້ຫາມາເອົາແຕ່ຕົ້ນວຽງ ຄິດວ່າຊ້ຳຊິຖືກ. ອ່ະ ກິນກ່ອນບັດນີ້ ຈັ່ງໄປຕໍ່ນະ ໄປຫາເບິ່ງຕົ້ນໃໝ່ອີກ ຈັກຊິພໍ້ບໍ່ພໍ້ເນາະ. ສາຍນີ້ເຮົາກໍບໍ່ເຄີຍມາຈັກເທື່ອນະ. ມັນມີໂຕສົ້ມໂຕຫວານນະທຸກຄົນ ກໍຄືໜ່ວຍນີ້ສົ້ມນີ້ ຊີມເບິ່ງໃໝ່ນີ້ ໂຕນີ້ຫວານທຸກຄົນ. ມານຳກັນນີ້ ມີແຕ່ທີມງານຢູທູບເບີເບິດ ແຕ່ລະຄົນເປັນຢູທູບເບີເບິດທຸກຄົນ. ໄປຫາຕົ້ນໃໝ່ກ່ອນ ຜິດຫວັງຕົ້ນນີ້ ເທິງສົ້ມເທິງຫວານຢູ່ນຳກັນ ເຂົາເອົາໄປກິນເບິດກ່ອນຄັບ. ພຸ້ນແຫຼະ ຫາເລາະໄປເລື້ອຍໆ. ພຸ້ນ ຫຼັ່ງຫຼາຍຫຼາຍທີມງານເຮົາ ໂອ້ຍ ຊ່ຳຊິພາກັນໄປທາງໃດ 12 ຄົນເລີຍ. ຫ້ວຍ ດີກວ່າຊິຄອດນີ້ ຖືຂອງພໍ່ເຖົ້າເປັນຫຍັງຫາບເອົານີ້. ເປົາ ໝາກເຕັມຕົ້ນເລີຍ ເຕັມງ່າເລີຍ. ພຸ້ນ ຈັກຊິສົ້ມຈັກຊິຫວານ. ເອົາ ໄປເບິ່ງນຳກັນບາດນີ້. ເຮົາຊິຂຶ້ນປິດໃຫ້ມັນໄດ້ຄູ່ຄົນນະ ແຕ່ລະຖັງນີ້ ດຽວນີ້ ມາ ໄດ້ລະເຊືອກ ຫວານຂະໜາດທຸກຄົນ ນີ້ ຫວານ ຫວານ. ມາເທິງນີ້. ໂຄດຫວານເລີຍ. ນີ້ແຫຼະກະເລັດ ກະເລັດໂຄດ ໂຄດ ເຄືອກະບັກໃຫຍ່ມັນເນາະ. ເອົາມາ ແນ່ໜ່ວຍນະ ຫວານບໍ່ ຊິເບິ່ງ. ໂອ້ຍ ຢ່າຖິ້ມເດ້. ມີແຕ່ປາມັນລະ ເຮົາກະເອົາຫວານໄດ້. ໂອ້ ເປັນບັກແຮມກັດກ່ອນ. ຜ່ານບໍ່? ໂອ້ ຜ່ານຮຽງສັ່ນລົງມານະ. ໂອ້ຍ ຫວານນັບຕາບໍ່? ນີ້ ເອົາ ເກັບມາ ເກັບມາ ກັນມາຊິເກັບນີ້. ໂອ້ ໂອ້ຍ ໄດ້ ໂອ້ ກຳລັງໄດ້ຫ້າໜ່ວຍ 20 ໜ່ວຍພໍແລ້ວວະ. ຮະ ພານໃຫຍ່ເພິ່ນກໍຊິຂຶ້ນອີກບັດນີ້ ຂຶ້ນຕາມພານຮຽງໄປ ເພາະວ່າພານຮຽງເກັບຜູ້ດຽວບໍ່ໄຫວ ຂຶ້ນເກັບສອງຄົນເດ້ ຈັ່ງຊິໄດ້ພໍກັນກິນ ເພາະວ່າທີມງານເຮົາກໍຫຼາຍຄົນ 12 ຄົນ. ໂອ້ຍ ເຈົ້າບໍ່ເອົາດິ້ງເຈົ້າມາ ນາຍພານເອີຍ. ຄັນເຈົ້າເອົາດິ້ງເຈົ້າມາຢູ່ເຮືອນຄັກໂລດ. ແມ່ງເທິງເຂົ້າຕົ້ນໄມ້ແລ້ວບາດນີ້. ຊິບໍ່ເຫັນຫຳລູກຈິດອີກບໍ່ນີ້? ໂອ້ຍ ເຫັນຫຳຮອບສອງບໍ່ເຮົາອີກ? ບໍ່ໄດ້ກິນຮອບນີ້. ພານໃຫຍ່ກຳລັງຂຶ້ນຕາມໄປພານຮຽງ ເອົາ. ຮະ ນັ່ງໄປນັ່ງມາກໍກິນເຂົ້າບາດນີ້. ກິນປາຜູ້ຢູ່ເທິງຕົ້ນໄມ້ຢູ່. ປີ້ງຂຽດ. ເຈົ້າວ່າອາຫານນີ້ນີ້ ຕົວໃດແຊບກວ່າໝູ່? ປີ້ງຂຽດ. ບໍ່ ບໍ່ແມ່ນເດ້. ແຈ່ວ ແຈ່ວ ແມ່ນ ແຈ່ວເລີຍແຊບ. ແຕ່ລະພາເຂົ້ານີ້ຂາດແຈ່ວບໍ່ໄດ້ເດ້ນີ້ ໃຜກໍຈ້ຳແຕ່ແຈ່ວ. ຖ້າກິນພ້ອມນາຍພານອີກ ຂ້ອຍຖ່າຍຄລິບ. ແບ້ກິນບໍ່ໄດ້ດອກ ແບ້ກິນອັນນີ້ບໍ່ໄດ້. ແບ້ກິນຫຍ້າ. ຫຍ້າກໍບໍ່ມີ ຍາມແລງມັນແຫ້ງ ມັນແຫ້ງເບິດ. ເຖິງ ມາ ມາກິນເຂົ້ານຳກັນບັດນີ້. ໂອ້ຍ ມົວແຕ່ເວົ້າລືມເອີ້ນ FC ກິນເຂົ້າ. ມາ ມາ. ອີ່ມເດ້ນີ້ບໍ່? ແຕ່ວ່າທີມງານເຮົາຢູ່ລຸ່ມນີ້ກະກິນເຂົ້າກິນນ້ຳ ຖ້າຜູ້ຢູ່ເທິງ ຜູ້ຢູ່ເທິງກະຍັງບໍ່ທັນລົງມາ. ໂອ້ຍ ອີຫຍັງແດ່ ທອງເຫຼືອງນີ້ ນີ້ ໝໍທອງເຫຼືອງນີ້. ໂອ້ຍ ຊື່ອະໄລໝໍນີ້ ຊື່ອະໄລ. ເອົ້າ ຖືວ່າເຮົາປັ້ນຝຸ່ນກ່ອນຈັກໜ່ອຍ ດຽວຖ້າທີມງານເຮົາລົງມາແຕ່ເທິງນີ້ ກະຊິໄປຫາປູປານານ້ຳເຜົາກິນອີກເທື່ອໜຶ່ງທຸກຄົນ. ໂອ້ຍ ແມງເທິງລົງກົກໄມ້ພຸ້ນ. ພານຮຽງເພິ່ນເອົາລົງມາແລ້ວ ເຕັມສັກເລີຍເພິ່ນເອົາລົງ. ອັນນີ້ທຸກຄົນ ໝາກປາງນີ້ ຖືວ່າບ້ານນາຍພານນີ້ເອີ້ນໝາກພາງນະ. ໝາກພາງ ແຕ່ວ່າບ້ານເມຍນາຍພານເອີ້ນໝາກປາງນີ້. ນີ້ລົງມາແລ້ວກໍເຄິ່ງຖັງສີໃຫຍ່ນີ້ ເບິ່ງ ຊີມເບິ່ງກ່ອນ. ພານຮຽງເພິ່ນເອົາລົງມາກ່ອນນະ. ຫວານເດີ. ເມື່ອຍບໍ່ ຫຼືບໍ່ເມື່ອຍ? ໄປ. ໂອ້ຍ ຊິໄປອີກບໍ່ນີ້? ເອົາ ຝາກແດ່ ຊິຂຶ້ນອີກໄດ໋. ຊິຂຶ້ນອີກບໍ່? ເອີ ຊິເອົາອີກຄັ້ງໜຶ່ງລົງມາ. ໂອ້ ເອົາໆ ໂອເຄ ໂອເຄ. ໃສແຫຼະຜູ້ເປັນກຳລັງໃຈໃຫ້ຫັ້ນ? ຈັກຢູ່ຊົງໃດໃຈໃດ. ໂອ້ ຢູ່ພຸ້ນບໍ່? ເອົາ ພໍ່ແພງວ່າບໍ່ເອົາ ພໍ່ແພງວ່າກຳລັງໃຈມັນຊິເມື່ອຍກ່ອນ. ໂອ້ ແນວນັ້ນບໍ່? ເອົາ ເຊົາເມື່ອຍ ເຊົາເມື່ອຍກ່ອນນະ ອ້າວ ເຊົາເມື່ອຍ ຈັກໜ່ອຍເຊົາເມື່ອຍກ່ອນນະ ອ້າວ ຫ້ວຍ ອ້າວ ມັນຊິບໍ່ຮອດຈັກເທື່ອແລ້ວນີ້ຫວາ. ຫົວໃຈມັນໃຈຊິຂາດແລ້ວເນາະ ໃສ່ກໍໃສ່ຊຸດອົບຢູ່ ສະພາບ ເຈົ້າວ່າ ແມ່ນຈັກໜ່ວຍ ແຕ່ໃຫ້ໝູ່ ບາດຍາມເກັບລະຢາກໄດ້ຫຼາຍ ບັດເມືອລະໃຫ້ໝູ່. ຫ້ວຍ ນຸ່ງຢູ່ບໍ່ກາງເກງໃນຫັ້ນ? ເຫັນໃດນີ້ ເອີ ເອີ ເອົ້າ ໂອ້ຍ ໂອ້ຍ ສຳມາ ໂອ້ຍ ທັງປາກຖົງກໍຊິເຫ່ຍເບິດແລ້ວນາຍພານເອີຍ. ບໍ່ແມ່ນບໍ່ໄດ້ມັດບໍ່? ເອົາ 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 ໂອ້ ຄືຊິເອົາມາແຕ່ເທິງ ລົງມາຮອດ ນີ້ ເຮ້ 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 ອ້າວ ເຫ່ຍນຳແລ້ວເດ້ຫະ. ໂອ້ຍ ເພື່ອລົງມາ ຊາມລົງມາຮອດເບິດ. ໂອ້ຍ ຂ້ອຍຄິດວ່າເຕັມ ແຕ່ບໍ່ຄິດເອົາມາ. ເຄຍເລີຍ. ໄປເດີ. ເອົາ ຫຼາຍດີ ມັນຄືໃຫຍ່ໆ ພັນເອົາລົງເນາະ. ເອົາ ເອົາ ນີ້ກະພານໃຫຍ່ເອົາລົງມາແລ້ວທຸກຄົນເອີຍ. ນີ້ ເພິ່ນກະບໍ່ໄດ້ເຕັມຖັງ ຂອງພານທ່ຽງນີ້ເຕັມຖັງ. ໂອ້ ແນ່ນອນວ່າພານທ່ຽງ ຂຶ້ນແຕ່ເຫິງໄດ້ເຄິ່ງທາງງ່າຍກວ່າ ຂອງພານໃຫຍ່. ແຕ່ວ່າຂອງ ເບິ່ງ ຊີມເບິ່ງຂອງພານໃຫຍ່ກ່ອນ ຊິແຊບຄືຂອງພານທ່ຽງບໍ່? ບໍ່ຫານ ເອົາແນວນີ້ແຫຼະ. ເອົາເບິ່ງຂອງພານທ່ຽງກັບພານໃຫຍ່ ຜູ້ໃດຫວານກວ່າກັນ? ພານໃຫຍ່ແຫຼະ. ຂ້ອຍວ່າຂອງພານໃຫຍ່ ຂ້ອຍວ່າ ຂ້ອຍຮູ້ດີ ບົວຂ້ອຍລະເລືອກເອົາແຕ່ເກຣດເອ. ອັນນີ້ມີຫຼາຍເກຣດ. ມັນຈະໜ່ວຍໃຫຍ່ຂອງພານ. ແລ້ວເລືອກເອົາໜ່ວຍແດງເດ້. ຖ້າໃຊ້ເລືອກແນວນີ້ແຫຼະ. ຄືວ່າເຮົາກໍໄດ້ມາແລ້ວສອງຖັງມັນ. ພານທ່ຽງສັ່ນລົງມາ ເກັບ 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 ບ່າວຄຳໜ້າ ເກັບ ເກັບ. ແຕ່ວ່າໜ່ວຍມັນຕົກລົງມານີ້ ມັນກະຈະບໍ່ງາມນະທຸກຄົນ ມັນແຕກເນາະ ເພາະວ່າຕົ້ນມັນສູງ. ພຸ້ນ ເພິ່ນສັ່ນລົງມາ ຖືວ່າຕົ້ນໝາກປາງນີ້ ເຮົາຖືວ່າສູງ ຫຼືວ່າຊິອັນນີ້ກໍຊ່າງ ແຕ່ວ່າເຮົາຕ້ອງສັ່ນເອົານະ. ຖ້າວ່າເຮົາຮ້ານ ຫຼືວ່າເຮົາປ້ຳນີ້ ມັນກໍຊິໄດ້ກິນແຕ່ປີດຽວ ປີຕໍ່ມາມັນກໍຊິບໍ່ໄດ້ກິນອີກທຸກຄົນ. ເຮົາກໍເລີຍສັ່ນເອົາ ແລ້ວກໍຂຶ້ນເກັບເອົາ ທ່ຽວຂຶ້ນທ່ຽວລົງແຫຼະ ຜູ້ຂຶ້ນຮອດ ຜູ້ຂຶ້ນບໍ່ໄດ້ນີ້ກໍນັ່ງຖ້າຢູ່ລຸ່ມ. ຖືວ່າທີມງານເຮົາລົງມາເບິດແລ້ວບັດນີ້ ແຕ່ຕົ້ນໄມ້. ໂອ້ຍ ຝາຖັງ ໂອ້ຍ ຈັກຖັງເລີຍ. ໃສ່ແດ່ຖົງໜຶ່ງ ໃສ່ຂອງຈານໂຊຢູ່ໃສ? ຖອກໃສ່ແລ້ວ. ໂອ້ ຖອກໃສ່ນີ້. ໂອ້ຍ ຄືບໍ່ແບ່ງອອກ ມັນຊິເຕັງກັນໄປ. ແມ່ນຫາຊິເອົາຢູ່ ລຸງກິດໄດ້ເບິດເທົ່ານີ້ແຫຼະ ລຸງກິດ. ເກຣດເອ ເອບວກ ບໍ່ ຫຼືວ່າເອລະເວ. ເອົາ ເອົາ ເຕັມຖັງເລີຍ. ເຕັມຖັງ. ເອົາ ແບ່ງ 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 ແບ່ງກັນຖືບັດນີ້ ແບ່ງກັນຖື. ຫ້ວຍ ເອົາ ຖືບໍ່ໄດ້ແລ້ວເນາະ ເຕັມຖັງ. ເສໃສ່ນຳ ຍັງກະຕ່າພຸ້ນເດ້. ເອົ້າ ບໍ່ມີແລ້ວ ຕົວແຕກບໍ່ເອົາມາປົນໄດ໋. ໂອ້ຍ ຫຼົ່ນ ຫຼົ່ນ ຫຼົ່ນ. ໄປ ບັດນີ້ ຫຼັງຈາກເຮົາເອົາບັກປາງແລ້ວແຫຼະ ຫຼືວ່າບັກພາງຫັ້ນແຫຼະທຸກຄົນ ໄປຫາບ່ອນກິນເຂົ້າກິນນ້ຳກ່ອນ ໄປຫາບ່ອນມີໜອງນ້ຳເນາະ ເຮົາກໍຊິສາປູສາປາກິນນະ ຈັກຊິໄດ້ບໍ່ໄດ້ເນາະ. ໂອ້ ອອກເລີຍ ພານໃຫຍ່ລົງປາ ໃສ ມັນຢູ່ໃນໂກນໄມ້ບໍ່ຈັກ. ໂອ້ ພີ້ໆໆ ແລ່ນຂຶ້ນມາເທິງ ອອກແລ້ວ ບໍ່ນະ ນີ້ປາ ນີ້ ນີ້ ຈົກລະທາງນີ້ ນີ້ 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 ຮູມັນຂຶ້ນ ນີ້ປາ. ໂອ້ ໄດ້ບໍ່? ນີ້ ອອກໄປແລ້ວ ຕົວດຽວບໍ່? ບໍ່ໄດ້ພໍໂຕ ບໍ່ໄດ້ພໍໂຕ. ເບິ່ງ ເປັນຕາມີປາຢູ່ບໍ່? ໜອງນີ້ບໍ່ເຮົາຊິສາ? ໂອ້ ມີຢູ່ບໍ່ເດປາ ສາກໍດີ ເສຍແຮງບໍ່ຈັກເຮົາສານີ້. ໂອ້ ພາກັນສາບໍ່ດຽວ ເອີ ສາເດ້ນີ້. ໂອ້ ຕົວນີ້ກໍຄືຮາກໄມ້ນະ ເຮັດໃຫ້ມຶນເມົາຊື່ໆຫັ້ນແຫຼະ ມັນບໍ່ໄດ້ຕາຍດອກ ພໍໄດ້ຈັບໄດ້ວ່າຊັ້ນຊະ. ນີ້ແຫຼະວິທີຫາກິນເຮົາ. ໜ່ອຍມັນກໍຂຶ້ນຟ້ອນແດ່ແຖວນັ້ນປາ ຖ້າເບິ່ງ ຮະ ມັນຊິຂຶ້ນຟ້ອນ. ມັນຟູຂຶ້ນມາ ເຮົາຊິໄດ້ເອົາມັນງ່າຍ ເອົາກະຕ່າມາຕັກເດີ. ຖືວ່າ ນີ້ ທີແລກວ່າເຮົາຊິສາ ມັນເລິກໂພດທຸກຄົນ ພໍດີພານໃຫຍ່ຖືຮາກໄມ້ມານຳ ກໍເລີຍເອົາຮາກໄມ້ຍົວະໃຫ້ມັນເມົາວ່າຊັ້ນຊະ. ມັນເມົາກໍຄືເມົາເຫຼົ້ານີ້ແຫຼະ ມັນຟູຂຶ້ນ ເຮົາກໍຊິເອົາກະຕ່າຕັກເອົາ ຫຼືວ່າເຮົາກໍຈັບເອົານີ້ ແຕ່ວ່າມັນກໍບໍ່ເຮັດໃຫ້ມັນຕາຍດອກທຸກຄົນ. ພົ້ນແລ້ວ ພົ້ນແລ້ວ ເພິ່ນຕີນ້ຳມັນຂຶ້ນແລ້ວບັດນີ້ ຫຼືວ່ານ້ຳຂຸ່ນມັນກໍງ່ອມເລີຍ ເຮົາເອົາກະຕ່າຕັກເອົາເລີຍ ຫຼືວ່າຕະກ້ານີ້ທຸກຄົນ. ປາໃຫຍ່ຄືຊິບໍ່ມີດອກ ຊິມີແຕ່ປາຊິວນ້ອຍໆນີ້ແຫຼະ. ນີ້ໆ ຕົວໃຫຍ່ນີ້ ເອົາບໍ່ເຫັນຮຸ່ງເດ້ ບ່າວຕ້ອງມັນດຳ. ເອີ ຫັ້ນເດ້ ໂອ້ ຈັກຄົນ ໃຫ້ມັນໄດ້ 12 ໂຕເລີຍ 12 ຄົນ. ນີ້ບໍ່ປາກັງ ນີ້ໄດ້ເລີຍ ໄດ້ເລີຍ. ເອົ້າ ປາກັງ ໂຕໃຫຍ່ນີ້ເນາະ ປາກັງມາເຖາະ. ນີ້ໄດ້ເລີຍ ໃສ່ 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 ຫັ້ນທາງຫຼັງເຈົ້າ ໃສ່ ນີ້ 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 ບໍ່ເຫັນຮຸ່ງຈ້ະ. ເອີ ໄດ້ແລ້ວ ໂອ້ ໄດ້ບັກຫຼາຍ ໃສ່ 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 ນີ້ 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 ບໍ່ເຫັນ. ເອີ ໄດ້ແລ້ວ ເອົາຂຶ້ນໄປໄວ້ນຳຕິຫັ້ນເດ້. ເອົ້າ ອັນນີ້ ນີ້ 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 ນີ້. ນີ້ໄດ້ສອງໂຕ ເຫັນບໍ່? ໃສ່ແລ້ວກໍ ເອົາມືງຸ້ມເອົາກໍໄດ້ບາດນີ້. ນີ້ ນີ້ ຂ້າງຫຼັງພະທອງນີ້ ໃສ່ຫຼາຍກໍຈົມໝົດແລ້ວນີ້ ປ້າ. ເຂົ້າໄປໃນ ໂອ້ຍ ຕົກໄປຊ້ຳ ບໍ່ທັນຊ້ຳ. ນົກເອົາ ເອົາມືນົກເອົາ. ເອີ ນີ້ໄດ້ແລ້ວທຸກຄົນ ເບິ່ງໄດ້ນີ້ ບໍ່ໄດ້ຕາຍເດ້ ແຕ່ວ່າມັນຍັງຊື່ໆ ໄດ້. ໃຜແຫຼະຕຳແຈ່ວ? ໂອ້ ພານເຜິກຕຳແຈ່ວເລີຍ. ເອີ ໄດ້ປາຊິວໃຫຍ່. ນີ້ເອົາມືກອກເອົານີ້ ຈັບມັນຍັງບໍ່ຕີງເລີຍນີ້. ນີ້ ເອີ ມາ ນີ້ນະ ສອນເຂົ້າໄປນີ້ ເອົາສອນ ເອີ. ທຳເມືອງ ທຳຊື່ໆ ທຳບໍ່ມີປາກາ. ໂອ້ຍ ຕົກຊ້ຳ. ມານີ້ທາງຫຼັງຢູ່ ຍຸບໆຢູ່ ເອົາແມ່ ເອົານີ້ ເອົານີ້ ໂອ້ ພານທອງນີ້ໂຕໃຫຍ່ເຮີ້ຍ. ໂອ້ ພີ້ໆໆ ມັນຄູ່ຂຶ້ນນີ້ ໂອ້ ໄປເດີ ໂອ້ຍ ຫຼຸດມືໄປຊ້ຳ. ໃສ ຫຼາຍປານໃດລະ? ພໍຍົວເຂົ້າລົງທ້ອງຢູ່ບໍ່? ກິນບໍ່ເບິດ. ໂອ້ ມີແຕ່ໂຕງາມໆເລີຍ. ໄປ ໄປ ໄປອູ້ບາດນີ້. ເບິ່ງ ຊີມແຈ່ວເມຍພານເຜິ້ງກ່ອນ ເພິ່ນຕຳແຈ່ວແມງດາ ນີ້ເດ້ ທອງເຫຼືອງ. ເປັນຈັ່ງໃດ? ແຊບ ແຊບ ຄັກ. ເບິ່ງ ຈີ່ກິນກ່ອນ ໂຕມັນໃຫຍ່. ໃກ້ຊິໄດ້ຈີ່ແລ້ວ ບາດນີ້ຈະໄດ້ກິນອູປາຢູ່ປ່າ ທຸກຄົນເອີຍ. ປາກະປາຊິວອາວ ມີແຕ່ໂຕງາມໆ. ເບິ່ງ ມັນຫັກໂຄດໄມ້ໄປຫ້ອງ ປູເປັນພໍ່ໂຕກ່ອນ ບາດນີ້ ພໍ່ໂຕກິນເຂົ້ານະ. ທີມງານເຮົາອູປາກິນ. ສາວແບ້ນີ້ເພິ່ນກະກິນກ່ອນນີ້ ກະເພາະເພິ່ນຂຶ້ນ ສ່ວນ ເຈັບກະເພາະແບ້ນີ້. ເອີ ເອົາ ສ່ວນນາຍພານເອງກະກິນໄປແລ້ວຍົກໜຶ່ງ ຍັງຍົກທີສອງນີ້ ກິນປາບາດນີ້. ປົດອອກ ເອົາບັກພິກດິບໃສ່ນ້ຳອີກ ຫຼືວ່າບັກພິກລໍນະທຸກຄົນ. ນີ້ ໃຜມັກເຜັດຕ້ອງກິນນີ້ນຳ ແຕ່ວ່າມັນຈະຫອມນະ ເອົາໃສ່. ໂອ້ຍ ໝຸ່ນມາທັບໝໍ້ເລີຍບາດນີ້. ລຸງຢ່າລັກຜັກນ້ຳຂ້ອຍ ເອີ ກິນກັບເຂົ້າ. ປົງເນາະ ປົງເນາະ ເປື່ອຍເດ້ປານີ້. ເອົາຊອດແລ້ວບໍ່ລູກ? ມັນເປື່ອຍໃດ ເບິ່ງຕິນີ້ ມັນເປື່ອຍແຮງ. ເອີ ເອົາ ໄປສຸກຢູ່ໃນທ້ອງພຸ້ນ. ເອີ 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 ບໍ່ ຍັງບໍ່ ສົງໄສເມຍມີລູກແລ້ວບໍ່ຢາກກິນສົ້ມ. ເອົ້າ ມາເດີ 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 ໄດ້ທີ່ແລ້ວບາດນີ້. ຫອມກຸ້ມເລີຍນະ ປາດໂທ້. ເຕັມຖ້ວຍ ເຕັມຖ້ວຍ ຍັງສອງຖ້ວຍແລ້ວເຮົາ ແບ່ງອີກ ມັນໄດ້ຖ້ວຍໜຶ່ງ. ບໍ່ ຖ້ວຍໜຶ່ງ ກິນອີກຮອບສອງ. ໃສ່ ໃສ່ ອູປາຊິວ ໃສ່ຫຍັງ ມາ ມາ ກິນເຂົ້ານຳກັນນີ້. ໃສ່ຄູ່ອັນ ບໍ່ນ້ຳສຸກເລີຍ ຂ້າງນ້ຳກໍເອົາລົງ. ໂອ້ ເລື່ອງແຊບ ຕົວນີ້ແຊບ ພານໃຫຍ່ມັກຂະໜາດເລີຍ. ຫຍັງລະ? ນ້ອງໄຜ່ກໍມັກ. ຫືມ ມັກບໍ່? ມາ ມາ ພານຮຽງ ນີ້ຖ້າໄດ້ກິນຍາມຮອກ ພໍດີມັນກິນເບິດປາແລ້ວ. ມາ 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 ຜົວແພງໃສ່ກິນເຂົ້ານີ້ມານະ. ເບິ່ງ ຊື້ເຂົ້າບໍ່ອຶດດອກ ຊື້ເອົາເດີ. ກິນເຂົ້າປາ ແຊບເນາະ. ໃຊ່ລະ ໝາກພິກຂ້ອຍ ໃສ່ໄດ້ຈອກມັນ ເຂົາເບິດໜ່ວຍໜຶ່ງເລີຍ ນີ້ເດ້ ເຂົາໃສ່ສີ່ໜ່ວຍ. ເຂົາລອງນະ. ໂອ້ຍ ເຮົາກໍກິນປີ້ງໆຢູ່ແລ້ວເນາະ. ຫັ້ນ ປ້າກິນແລ້ວ. ນີ້ ຂອງມັກ ອາຫານທະເລ. ໃຜຢູ່ດຸ່ມ? ແບ້ບໍ່? ໂອ້ ຄືແບ້. ອູ້ ປາຄືຢູ່ຊື່ໆນີ້ເຮີ້ຍ. ກິນໝາກພິກນຳຕິ ມັນຈັ່ງເຜັດ. ມັນໄຂ່ເລີຍ ອີຫຍັງກໍໃສ່. ແບ່ງໄປອີກຕິ ຖ້ວຍນີ້ຕອນປ້າຫຼາຍ. ເອົາ ກິນເຂົ້າກິນນ້ຳແລ້ວ ກຽມທຸກຄົນ ເດີນທາງຕໍ່ກັບບ້ານເຮົານະ ບັດນີ້ ເພື່ອຊິຮອດ. ໂອ້ ໃຜຊິເປັນຄົນຖືບັກອັນນັ້ນ ບັກປາງ ຈານໂຊ. ໂອ້ຍ ນ້ຳຮ້ອນ ດື່ມກາເຟເລີຍເດ້. ໄປຍ່າງນະສາວ. ຍັງຊິໄປແວະເອົາບັກປາງອີກທຸກຄົນ. ບັກປາງເຮົາປະໄວ້ແຄມທາງພຸ້ນນະ ເຮົາບໍ່ໄດ້ຖືມານຳເນາະ. ເຮົາເມືອເພື່ອຊິຮອດນີ້ ໂອ້ຍ ຖືວ່າເກືອບ 3 ໂມງ 4 ໂມງພຸ້ນແຫຼະທຸກຄົນ ເພາະວ່າຊ່ວງນີ້ມັນກໍບ່າຍໂມງແລ້ວ ອາກາດກໍຮ້ອນໆ. ຖືວ່າຮອດບ່ອນເຊື່ອງບັກປາງ ຫຼືວ່າບັກຜາງເນາະ. ເຮົາກໍຊິຖ້າທີມງານຢູ່ນີ້ແຫຼະ ເພາະວ່າເຮົາຍ່າງກ່ອນທີມງານນະ. ນີ້ ນ້ອງໝາເຮົາກໍມາແລ້ວ ໄປຍ່າງກ່ອນນາຍ. ຍ່າງກ່ອນ ໄປແມ່ ໄປຍ່າງກ່ອນເລັວໆ. ທີມງານເຮົາມາແລ້ວພຸ້ນ. ໄປ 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 ພຸ້ນ ທີມງານເຮົາ ໂອ້ ດັງຫຼາຍໆເລີຍ. ແມ່ນໃກ້ຕົ້ນມະປາງແລ້ວບໍ່ນີ້ເຮີ? ຍັງ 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 ໄປ ໄປ. ເປັນຈັ່ງໃດລະ ເຈັບທ້ອງຫະ? ໄຄແນ່ລະ ໄຄແນ່ລະ. ເອົາ ຈັກໜ້ອຍກໍຝົນຕົກດອກ ອົດເອົາໜ້ອຍ ຫຍ້າອ່ອນກໍເກີດ. ໃສລະ ເບິດແລ້ວບໍ່? ເບິດແລ້ວ. ທີມງານເຮົາຍ່າງກ່ອນເລີຍ. ຕອນນີ້ເຮົາກໍມາຮອດຫຼັງພູເປັນທີ່ຮຽບຮ້ອຍທຸກຄົນເນາະ. ເຮົາກໍຊິນັ່ງພັກຜ່ອນກ່ອນ ນັ່ງຢູ່ຖ້ຳແອນີ້ແຫຼະ. ເຮົາຊິລົງໄປຖ້ຳແອ ທີມງານເຮົາລົງຖ້ຳແອເບິດແລ້ວ. ຄືວ່າເຮົາຢູ່ບ່ອນນີ້ກໍລົມເຢັນຂະໜາດ ເພາະວ່າມັນສູງ ວິວມັນສູງເນາະ. ນີ້ໝູ່ບ້ານ ໝູ່ບ້ານຄຳເຕີຍ. ໄຮ່ນາຕາກ້າເຂົາກໍ ໂອ້ຍ ດຽວໄປກໍແດດຈັງເລີຍຕອນນີ້. ບໍ່ຄືໜ້າຝົນ ໜ້າຝົນເຮົາແນມໄປຊິເປັນຂຽວເນາະ ຂຽວເຂົ້າຫັ້ນແຫຼະ. ໄປ ບາດນີ້ ໂອ້ຍ ທຸກຄົນເອີຍ ເດີນທາງຕໍ່ ພັກເຄິ່ງເຕີບເລີຍ ເຊົາມີແຮງນະ ຫິວນ້ຳ ກໍຊິຍ່າງເລີຍນະ. ແຕ່ວ່າລົງນີ້ກໍໄຄແນ່ ແຕ່ວ່າລົດໄຖເຮົາມາຈອດໄວ້ຕີນພູນີ້ແຫຼະ ຂີ່ລົດໄຖແລ້ວກໍຂຶ້ນລົດບ່າວຮຽງໄປຕໍ່ນະ. ບັດນີ້ຂີ່ລົດໃຫຍ່ບ່າວຮຽງມາ. ຕອນນີ້ກໍມາຮອດລົດເຮົາແລ້ວທຸກຄົນເດ້. ນີ້ລົດເຮົາຈອດໄວ້ນີ້ ຍັງແຕ່ທີມງານເຮົາຍັງບໍ່ທັນລົງມາຮອດ. ນີ້ແຫຼະ ເຮົາຖ້າທີມງານເຮົາຢູ່ລົດນີ້ແຫຼະ. ທີມງານເຮົາຄວາມຫຼາຍຄົນນະ ຈົນເຮືອນລົດຫັກຕອນຂຶ້ນມາ ຫັກເລີຍຕົວນີ້. ຈັ່ງໃດລະ? ຄືເກົ່າ ຄືເກົ່າ ສະບາຍ. ຖ້າທີມງານກ່ອນ. ໂອ້ຍ ພຸ້ນ ພໍດີກິນເຂົ້າ ທີມງານເຮົາມາແລ້ວພຸ້ນ. ໂອ້ຍ ເບິ່ງຜູ້ໃດກໍແບັດກໍຢາກເບິດແລ້ວເດ້ ຕອນກັບນີ້. ໃຜແລ້ວບໍ່ເຮັດວຽກເຮືອນ? ໂອ້ຍ ແມ່ນບໍ່? ເມຍພານໃຫຍ່ວ່າບໍ່ເຮັດວຽກເຮືອນແລ້ວບັດນີ້. ບໍ່ໄຫວ ມີແຕ່ໄປພູຫຼາຍ. ລະວັງເດ້ ເມຍເມືອປ່າຄືພານຮຽງມື້ໜຶ່ງ. ເຂົາວ່າໄປນຳນ້ອງໄຜ່ແດ່ ເຂົາວ່ານ້ອງໄຜ່ເພັນເມືອບ້ານແລ້ວ. ເອົາ ໄປ ບັດນີ້ທີມງານເຮົາມາເບິດແລ້ວ ພຸ້ນແຫຼະ ພວກປໍພວກປາງເຮົາກໍຊິເມືອແບ່ງກັນຖຽງພານໃຫຍ່ພຸ້ນແຫຼະທຸກຄົນ. ເຮົາກໍຊິຍ່າງຖ້າລົດເພິ່ນບັດນີ້. ຮອດເຮືອນພານໃຫຍ່ແລ້ວທຸກຄົນເອີຍ ບາດນີ້ ກໍຊິຮອດ ໃຊ້ເວລາຫຼາຍເຕີບເດ້ ສ້າງເຮືອນເພິ່ນເຮັດຕຶມຕຳຕຶມຕຳຢູ່. ໂອ້ ໝານ ໝານ ໝານບັກປາງ. ບໍ່ເສຍຖ້ຽວໄປຫາບັກປາງ. ເຄື່ອງລົງກ່ອນບັດນີ້. ໂອ້ ເອົາ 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 ຄືວ່າເຮົາກະໃຫ້ບ່າວວຽງຄືເກົ່າ ແບ່ງໝາກປາງ ແບ່ງໝາກປາງແລ້ວເຮົາກະຊິເມືອນຳ ກັບຄົນສູງເຮົາຄືເກົ່າບັດນີ້. ແບ່ງແລ້ວລະບໍ່ນີ້? ແລ້ວ ແລ້ວ. ໂອ້ ໄດ້ຫຼາຍເຕີບເນາະພຸ້ນ. ເຂົາແບ່ງໃຫ້ ໃສ່ໄດ້ຜູ້ລະຫຼາຍປານໃດເຢັນ ນີ້ເດ້ ຫຼາຍ ຜູ້ລະໂລ ທີ່ຈິງອະ ເຂົາຍົກໃຫ້ອີກ. ໂອ້ ເອົາ ເອົາ ແບ່ງກັນແລ້ວລະໄດ້ນີ້. ໄປ ເມືອບາດນີ້ ໄປ ບາດນີ້ ເມືອກໍເດີ. ໄປ ບາດນີ້ຖືວ່າແລ້ວຮຽບຮ້ອຍທຸກຄົນເອີຍ ພຸ້ນແຫຼະ ກັບບ້ານໂພນສູງເຮົາຄືເກົ່າເນາະ. ເອົ້າ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.